ເບິ້ນ ໝູເປລເນຍນີ້ບໍ່? ໝູເປລເບິ້ນກ່ອນ ເພາະວ່າອັນນີ້ມັນຄາບໜຶ່ງເດີທຸກຄົນ. ເຂົາເຈົ້າຕຳໃຫ້ມັນເປັນໃນຢ່າງດຽວ ແລ້ວກະຄາບໜຶ່ງ. ສອງເອື້ອຍນ້ອງ ອັນນີ້ເປັນແມ່ຮ້າງ ອັນນີ້ເປັນຜູ້ສາວສຸດເລີຍ ຍັງບໍ່ໄດ້ເສຍສົດໃດ. ເພາະທາງພຸ້ນແມ່ນແມ່ຂອງເພິ່ນ. ສ່ວນຫຼາຍປີກາຍມັນຊິຫຼາຍໜໍ່ແຖວນີ້ ເພາະວ່າລະດູນີ້ມັນກະເລີຍບໍ່ໄດ້ແຕກດອກອອກຜົນ ເພາະວ່າຝົນບໍ່ທັນຮ່ຳໃສ່ເດ້. ແລ້ວກະລະດູຍາມເດືອນ 6 ແລ້ວກະເດືອນ 7 ຫຼາຍ ເທື່ອນີ້ຫຼາຍໆເດ້ທຸກຄົນ. ເພາະວ່າຫາກິນນີ້ມີແຕ່ໜໍ່ໄມ້ພຸງ ໜໍ່ໄມ້ໄລ່ ປະມານນີ້ແຫຼະເນາະ. ຂອງທຳມະຊາດນີ້ແມ່ນທຳມະຊາດຂອງ ມົດສວຍງາມເລີຍທຸກຄົນ ເພາະວ່າທຳມະຊາດນີ້ກະທຳມະຊາດຂອງບ່ອນໝູ່ບ້ານ ແລ້ວກະຫາຢູ່ຫາກິນຂອງຫາໜໍ່ໄມ້ນີ້ ແລ້ວກະຫາຜັກ. ສ່ວນຫຼາຍແຖວນີ້ແມ່ນສ່ວນຫຼາຍຜັກກາດ ແລ້ວກະສ່ວນຫຼາຍພາສາໄທກໍບໍ່ຮູ້ຈັ່ງຊີ້ເນາະ ເພາະວ່າພາສາລາວເອີ້ນຜັກກາດ ແລ້ວກະຜັກເນົ່າທຸກຄົນ. ອາດຈະມີບາງຄຳຊິມີ ບາງຄຳບໍ່ມີເດ້ທຸກຄົນ ແຕ່ວ່າມັນຊິດຸໄປແລ້ວໄປຫາທຸກຄົນເອີຍ ເພາະວ່າເລື່ອງຫາຢູ່ຫາກິນກະມີແຕ່ອາຫານຜັກຢ່າງດຽວກັບໜໍ່ໄມ້ຢ່າງດຽວທຸກຄົນ ເພາະວ່າຊີ້ນໃຫຍ່ ຊີ້ນປາ ແລ້ວກະຊີ້ນງົວ ຊີ້ນຄວາຍ ຊີ້ນໝູ ຊີ້ນຟານກໍບໍ່ເຄີຍເນາະ ເພາະວ່າບໍ່ເຄີຍເຫັນ ບໍ່ເຄີຍໄດ້ກິນທຸກຄົນ. ເພາະວ່າເຫັນຢູ່ ເຂົາເຈົ້າເຫັນຢູ່ໃນຕາມຕະຫຼາດຕະລີເຂົາຂາຍ ແຕ່ວ່າເງິນຄຳບໍ່ມີທຸກຄົນເອີຍ ເພາະວ່າບ້ານນອກຄອກນາ ທຸກຍາກປາກໝໍ້ກະສ່ຳນີ້ລະທຸກຄົນເນາະ. ເພາະວ່າມີແຕ່ທຳເອງ ຫາເອງ ໄມ່ມີການອະໄລຂອງກິນເນາະທຸກຄົນ. ເພາະວ່າແລກໆກະທຳເອງ ແລ້ວກໍຫາກິນນີ້ມັນຊິງ່າຍເດ້ທຸກຄົນ. ແລ້ວກໍໝ່ອງນີ້ລະ ມັນຫາກິນຂອງທຳມະຊາດ ຂອງປ່າດົງ ແລ້ວກະຕາມທົ່ງພຽງທຸກຄົນເນາະ. ທີ່ໝູ່ບ້ານຊາວບ້ານຂອງຊົນນະບົດດອຍປາ ຂອງຊົນເຜົ່ານີ້ແມ່ນຊົນເຜົ່າຂອງຫາເອງ ຂອງໜໍ່ໝອກໜໍ່ໄມ້ ໝາກໄມ້ ໃບຕອງທຸກຄົນເນາະ. ເອົາ ສະບາຍດີ ສະບາຍດີທຸກຄົນເນາະ ສະບາຍດີຜູ້ຕິດຕາມ ແລະ ຮັບຊົມວິດີໂອນີ້ ກະວິດີໂອຢູ່ນຳອາລິງເດີທຸກຄົນເດີ. ຝາກຕິດຕາມ ແລະ ຮັບຊົມການເຮັດຄລິບຕໍ່ໄປ ແລະ ໃຫ້ມັນຊິເຕີບໂຕໄປເດີທຸກຄົນເນາະ. ຕອນນີ້ມັນເຂົ້າໝູ່ບ້ານໄດ໋ທຸກຄົນ ເພາະວ່າໝູ່ບ້ານແຫ່ງໜຶ່ງໃນຊົນນະບົດ ກະມາອັບເດດຢູ່ທຳມະຊາດ ຊົມວິວຢູ່ທຳມະຊາດ. ຕອນນີ້ມັນເຂົ້າໝູ່ບ້ານໄດ໋ທຸກຄົນ. ຂໍ FC ຫຼາຍໆຄົນຜູ້ຕິດຕາມຮັບຊົມ ກະຝາກກຳລັງໃຈໃຫ້ຄລິບຕໍ່ໄປ ໃຫ້ມີນ້ຳຈິດນ້ຳໃຈຕໍ່ກັນທຸກຄົນ ສະໜັບສະໜູນອຸ້ມຊູໃຫ້ຂຶ້ນໆໄປເລື້ອຍໆທຸກຄົນເລີຍເນາະ. ເອົາ ຄລິບນີ້ກະຢູ່ພຽງເທົ່ານີ້ ກະຢູ່ນຳອາລິງຊ່ວງນີ້ເນາະທຸກຄົນ. ພໍຕາມມາຫາ ຕາມທຳມະຊາດ ຕາມດອຍປາທຸກຄົນ FC ຫຼາຍໆຄົນຜູ້ຕິດຕາມຮັບຊົມ. ເອົາ ຕອນນີ້ກະເຂົ້າໝູ່ບ້ານແຫ່ງໜຶ່ງເລີຍ ເພາະວ່າຊິກັບລະ ຊິກັບປ່າ ແລ້ວກະໄປສູ່ໝູ່ບ້ານ ໄປຕິດຕາມໝູ່ບ້ານແຫ່ງໜຶ່ງໃນຊົນນະບົດເດີທຸກຄົນ. ເພາະວ່າວິດີໂອນີ້ກະວິດີໂອກໍຢູ່ນຳອາລິງທຸກຄົນເອີຍ. ອັນນີ້ໜ້າຊິທາງເຂົ້າບ້ານເດ້ທຸກຄົນ ປະມານນີ້. ທາງນີ້ແມ່ນສ່ວນຫຼາຍລົດຕອກໆ ແລ້ວກະລົດໄຖນາ ສ່ວນຫຼາຍທາງນີ້ມັນລົດໄຖນາຊິໄປເດ້ທຸກຄົນເນາະ. ອັນນີ້ໝູ່ບ້ານແຫ່ງໜຶ່ງໃນຊົນນະບົດ ສປປ ລາວ ໃນທົ່ວແຂວງສະຫວັນນະເຂດ ເຊິ່ງມື້ນີ້ກະຢູ່ຊົນນະບົດ ທຸກຄົນ ເຂົາວ່າເຂົາເຈົ້າປັດເຂົ້າ ແລ້ວກະຕຳເຂົ້າ ດຳລົງຊີວິດຂອງຊົນນະບົດ. ອັນນີ້ໜ້າຊິປັດເຂົ້າໃຫ້ເປັນໄໜເດີທຸກຄົນ. ເບິ່ນໝູເປລເຍນີ້ບໍ່? ໝູເປລເບິ່ນກ່ອນ. ເພາະວ່າອັນນີ້ມັນຄາບໜຶ່ງເດີທຸກຄົນ ເຂົາເຈົ້າຕຳໃຫ້ມັນເປັນໄໜຢ່າງດຽວ ແລ້ວກະຄາບໜຶ່ງ. ສອງເອື້ອຍນ້ອງ ອັນນີ້ເປັນແມ່ຮ້າງ ອັນນີ້ເປັນຜູ້ສາວສຸດເລີຍ ຍັງບໍ່ໄດ້ເສຍສົດໃດ. ເພາະທາງພຸ້ນແມ່ນແມ່ຂອງເພິ່ນ ດຳລົງຊີວິດຂອງ ມີແຕ່ໃຊ້ງານຂອງລູກ ລູກເພິ່ນໃຫຍ່ມາຢູ່ແລ້ວ ເພາະວ່າແມ່ມີແຕ່ນັ່ງທຳມະດາລະທຸກຄົນ. ອັນນີ້ໜ້າຊິແມ່ເພິ່ນເດ້. ອັນນີ້ແມ່ນໝູ່ບ້ານເດ້ທຸກຄົນ ດຳລົງຊີວິດ. ອັນນີ້ແມ່ນລູກສາວເພິ່ນ ເພາະວ່າຍັງເສຍສົດເລີຍ ສອງຄົນ. ອັນນີ້ແມ່ນແມ່ຮ້າງຂອງລູກຕິດຂອງເພິ່ນ ຂອງໝູ່ບ້ານແຫ່ງໜຶ່ງໃນຊົນນະບົດ. ຕອນນີ້ວິດີໂອນີ້ແມ່ນຢູ່ນຳອາລິງຄືເກົ່າເດີທຸກຄົນ ທີ່ຕິດຕາມ ແລະ ຮັບຊົມຂອງວິຖີຊີວິດຂອງບ້ານນອກ. ອັນນີ້ໜ້າຊິເຮືອນຊານຂອງເພິ່ນ ແຕ່ງຢູ່ຄົວກິນໄດ້ ເພາະວ່າຢູ່ທາງພຸ້ນແມ່ນນ້ຳໄຫຼໄຟສະຫວ່າງ ມັນມີນ້ຳ ບໍ່ຄິດບໍ່ຝັນເລີຍວ່າບ້ານນອກຄອກນາຊິໄດ້ສ່ຳນີ້ລະທຸກຄົນ. ເພາະຈຸດສະຖານທີ່ນີ້ແມ່ນເຂົາເຈົ້າບ່ອນແຕ່ງຢູ່ຄົວກິນໄດ້. ອັນນີ້ໜ້າບ່ອນເຂົາເຈົ້າໜຶ້ງເຂົ້າເປົ່າໄຟ ສະຖານທີ່ຂອງເຂົາເຈົ້າໜຶ້ງເຂົ້າເປົ່າໄຟກໍຢູ່ແບບນີ້ແຫຼະທຸກຄົນ ທີ່ຕິດຕາມຮັບຊົມວິດີໂອ ວິດີໂອນີ້ກະທີ່ຕິດຕາມຮັບຊົມໄດ້ ຂໍອັບເດດຕອນແລງໆທຸກຄົນ. ເຊິ່ງທີ່ບ່ອນນີ້ແມ່ນມັນສວນຂອງເຂົາເຈົ້າປູກຜັກ ແລ້ວກະປູກຫົວສັງໄຄ ປູກມະເຂືອ ທຸກຄົນເອີຍ. ເອົາ ວິດີໂອນີ້ມີແຕ່ຈົບພຽງສ່ຳນີ້ແຫຼະທຸກຄົນ ມື້ໜ້າຊິພໍ້ກັນໃໝ່ ເຈີກັນ FC ຫຼາຍຄົນທີ່ຕິດຕາມ ແລະ ຮັບຊົມກະ